ສະບາຍດີ Talk in Lao. ຂົວແມ່ນໂຄງສ້າງທີ່ເຊື່ອມຕໍ່ລະຫວ່າງສອງຟາກຝັ່ງຂອງແມ່ນ້ຳ ເພື່ອການຄົມມະນາຄົມທີ່ສະດວກສະບາຍ, ຄົນເຮົາຈຶ່ງໄດ້ສ້າງຂົວຂ້າມແມ່ນ້ຳຕ່າງໆຂຶ້ນ. ປັດຈຸບັນມີເຕັກໂນໂລຊີທີ່ກ້າວໜ້າ, ມີຂົວຫຼາຍແຫ່ງໄດ້ຖືກສ້າງຂຶ້ນຢ່າງສວຍງາມ ແລະ ໄດ້ມາດຕະຖານ. ມື້ນີ້ເຮົາຈະມາຮູ້ຈັກກັບ 11 ອັນດັບຂົວຂ້າມນ້ຳຂອງໃນລາວ. ຖ້າບໍ່ຢາກພາດຄລິບໃໝ່ ຢ່າລືມກົດຕິດຕາມ ແລະ ກະດິ່ງນຳເດີ້. ອັນດັບ 11 ຂົວມິດຕະພາບລາວ-ມຽນມາ ເປັນຂົວທີ່ເຊື່ອມຕໍ່ລະຫວ່າງເມືອງລອງ ແຂວງຫຼວງນ້ຳທາ ກັບເມືອງຊຽງລາບ ລັດສານ ສະຫະພາບມຽນມາ, ມີຄວາມຍາວທັງໝົດ 691 ແມັດ ແລະ ກວ້າງ 8.5 ແມັດ, ມີມູນຄ່າການກໍ່ສ້າງ 26 ລ້ານໂດລາສະຫະລັດ, ໃຊ້ເວລາກໍ່ສ້າງ 30 ເດືອນ ຄືແຕ່ເດືອນກຸມພາປີ 2013 ແລະ ເປີດນຳໃຊ້ໃນວັນທີ 5 ພຶດສະພາ ປີ 2015. ອັນດັບ 10 ຂົວຂ້າມນ້ຳຂອງດອນຄອນ-ດອນເດດ ເມືອງໂຂງ ແຂວງຈຳປາສັກ ເປັນຂົວຂ້າມນ້ຳຂອງແຫ່ງທຳອິດຂອງລາວທີ່ຖືກສ້າງຂຶ້ນໂດຍຈັກກະພັດຝຣັ່ງໃນປີ ພ.ສ. 1866 ເພື່ອເປັນເສັ້ນທາງລົດໄຟລຳລຽງຂົນສົ່ງຊັບພະຍາກອນແຮ່ທາດຂອງລາວອອກໄປທ່າເຮືອກຳປູເຈຍ. ປັດຈຸບັນເປັນຂົວຂ້າມໄປມາຫາສູ່ລະຫວ່າງປະຊາຊົນດອນຄອນ-ດອນເດດ ແລະ ເປັນແຫຼ່ງທ່ອງທ່ຽວທາງປະຫວັດສາດແຫ່ງໜຶ່ງຂອງແຂວງຈຳປາສັກອີກດ້ວຍ. ອັນດັບ 9 ຂົວຂ້າມນ້ຳຂອງດອນໂຂງ ເມືອງໂຂງ ແຂວງຈຳປາສັກ ເປັນຂົວທີ່ເຊື່ອມຕໍ່ຈາກທາງເລກທີ 13 ເຂົ້າໄປຫາດອນໂຂງ, ຕັ້ງຢູ່ໃນບ້ານຫາດ ບ້ານຫ້ວຍ, ມີຄວາມຍາວ 718 ແມັດ ແລະ ກວ້າງ 11 ແມັດ. ເລີ່ມກໍ່ສ້າງໃນວັນທີ 28 ພະຈິກ ປີ 2001 ແລະ ເປີດນຳໃຊ້ໃນວັນທີ 23 ຕຸລາ ປີ 2004. ອັນດັບ 8 ຂົວຂ້າມນ້ຳຂອງປາກເຊ-ໂພນທອງ ຫຼື ຂົວມິດຕະພາບລາວ-ຍີ່ປຸ່ນ ເປັນຂົວທີ່ເຊື່ອມຕໍ່ລະຫວ່າງເມືອງປາກເຊກັບເມືອງໂພນທອງ ແຂວງຈຳປາສັກ, ມີຄວາມຍາວປະມານ 2,000 ກວ່າແມັດ, ມີພາຫະນະສັນຈອນ ແລະ ເປັນບ່ອນຍ່າງອອກກຳລັງກາຍຂອງຊາວເມືອງປາກເຊ. ເມື່ອຂຶ້ນເທິງພູສາເຫຼົ້າ ຈະຫຼຽວເຫັນວິວຂົວ ແລະ ຕົວເມືອງປາກເຊໄດ້ຢ່າງສວຍງາມ. ອັນດັບ 7 ຂົວຂ້າມນ້ຳຂອງລາວ-ໄທແຫ່ງທີ 2 ມຸກດາຫານ-ສະຫວັນນະເຂດ ມີຄວາມຍາວທັງໝົດ 1,600 ແມັດ ແລະ ກວ້າງ 12 ແມັດ, ມີມູນຄ່າການກໍ່ສ້າງທັງໝົດ 70 ລ້ານໂດລາສະຫະລັດ, ເປັນຂົວທີ່ນອນຢູ່ໃນເສັ້ນທາງແລວເສດຖະກິດຕາເວັນອອກຕາເວັນຕົກ, ເລີ່ມກໍ່ສ້າງໃນເດືອນທັນວາປີ 2009 ແລະ ເປີດນຳໃຊ້ໃນວັນທີ 20 ທັນວາ ປີ 2012. ອັນດັບ 6 ຂົວມິດຕະພາບລາວ-ໄທແຫ່ງທີ 3 ຄຳມ່ວນ ນະຄອນພະນົມ ມີຄວາມຍາວ 1,423 ແມັດ ແລະ ກວ້າງ 13 ແມັດ, ມີມູນຄ່າການກໍ່ສ້າງ 1,723 ລ້ານບາດ, ເລີ່ມກໍ່ສ້າງໃນເດືອນພຶດສະພາ ປີ 2009 ແລະ ເປີດນຳໃຊ້ໃນວັນທີ 11 ພະຈິກ ປີ 2011 ເພື່ອເປັນການສົ່ງເສີມການທ່ອງທ່ຽວ ແລະ ການເຂົ້າເປັນປະຊາຄົມອາຊຽນໃນປີ 2015. ອັນດັບ 5 ຂົວມິດຕະພາບລາວ-ໄທແຫ່ງທີ 1 ໜອງຄາຍ ນະຄອນຫຼວງວຽງຈັນ ເປັນຂົວມິດຕະພາບລາວ-ໄທແຫ່ງທຳອິດທີ່ເຊື່ອມຕໍ່ລະຫວ່າງສອງປະເທດ, ມີຄວາມຍາວ 1,170 ແມັດ ແລະ ກວ້າງ 12 ແມັດ ແລະ ມີເສັ້ນທາງລົດໄຟຢູ່ເຄິ່ງກາງ, ໃຊ້ງົບປະມານກໍ່ສ້າງ 30 ລ້ານໂດລາສະຫະລັດ, ເລີ່ມກໍ່ສ້າງໃນເດືອນຕຸລາ ປີ 1991 ແລະ ເປີດນຳໃຊ້ໃນວັນທີ 8 ເມສາ ປີ 1994. ອັນດັບ 4 ຂົວຂ້າມນ້ຳຂອງນາສັກ ຄົກເຂົາດໍ ທີ່ເຊື່ອມຕໍ່ລະຫວ່າງບ້ານນາສັກ ເມືອງປາກລາຍ ແຂວງໄຊຍະບູລີ ກັບບ້ານກົກເຂົາດໍ ເມືອງຊະນະຄາມ ແຂວງວຽງຈັນ, ມີຄວາມຍາວ 365 ແມັດ, ກວ້າງ 11.40 ແມັດ ແລະ ເປີດນຳໃຊ້ໃນວັນທີ 14 ກັນຍາ ປີ 2017, ມີມູນຄ່າການກໍ່ສ້າງ 182 ຕື້ກີບ. ອັນດັບ 3 ຂົວຂ້າມນ້ຳຂອງປາກຄອນ-ທ່າເດື່ອ ເປັນຂົວຂ້າມນ້ຳຂອງທີ່ເຊື່ອມຕໍ່ລະຫວ່າງບ້ານປາກຄອນ ເມືອງນານ ແຂວງຫຼວງພະບາງ ກັບບ້ານທ່າເດື່ອ ເມືອງໄຊຍະບູລີ ແຂວງໄຊຍະບູລີ, ມີຄວາມຍາວເກືອບ 400 ແມັດ ແລະ ກວ້າງ 10.5 ແມັດ, ເປີດນຳໃຊ້ໃນວັນທີ 12 ເດືອນ 9 ປີ 2010. ອັນດັບ 2 ຂົວຂ້າມນ້ຳຂອງປາກແບງ ເມືອງເງິນ ເປັນຂົວທີ່ເຊື່ອມຕໍ່ລະຫວ່າງບ້ານປາກເງີຍ ເມືອງປາກແບງ ແຂວງອຸດົມໄຊ ກັບບ້ານປາກແຄນ ເມືອງເງິນ ແຂວງໄຊຍະບູລີ, ມີຄວາມຍາວ 379 ແມັດ ແລະ ກວ້າງ 9 ແມັດ, ມີມູນຄ່າການກໍ່ສ້າງ 30 ລ້ານໂດລາສະຫະລັດ ແລະ ເປີດນຳໃຊ້ໃນວັນທີ 22 ທັນວາ ປີ 2015. ອັນດັບ 1 ຂົວມິດຕະພາບລາວ-ໄທແຫ່ງທີ 4 ຊຽງຂອງ-ຫ້ວຍຊາຍ ເປັນຂົວຂ້າມນ້ຳຂອງທີ່ເຊື່ອມຕໍ່ລະຫວ່າງເມືອງຫ້ວຍຊາຍ ແຂວງບໍ່ແກ້ວ ກັບອຳເພີຊຽງຂອງ ຈັງຫວັດຊຽງລາຍຂອງໄທ, ມີຄວາມຍາວ 480 ແມັດ, ກວ້າງ 14.70 ແມັດ, ເລີ່ມກໍ່ສ້າງໃນເດືອນ 6 2010 ແລະ ເປີດນຳໃຊ້ໃນວັນທີ 11 ທັນວາ ປີ 2015, ມີມູນຄ່າການກໍ່ສ້າງປະມານ 1,624 ລ້ານບາດ. ນອກຈາກບັນດາຂົວທີ່ກ່າວມາແລ້ວ, ຍັງມີຂົວອີກຈຳນວນໜຶ່ງທີ່ກຳລັງດຳເນີນການກໍ່ສ້າງ ຄື ຂົວມິດຕະພາບ 5 ປາກຊັນ-ບຶງການ, ຂົວມິດຕະພາບ 6 ສາລະວັນ-ອຸບົນລາຊະທານີ, ຂົວມິດຕະພາບ 7 ເລີຍ-ວຽງຈັນ, ຂົວກອນຕື້ນ-ຫ້ວຍແກ້ວ ທີ່ເຊື່ອມຕໍ່ລະຫວ່າງແຂວງບໍ່ແກ້ວ ແລະ ແຂວງໄຊຍະບູລີ, ຂົວຫຼວງພະບາງ-ຈອມເພັດ ທີ່ແຂວງຫຼວງພະບາງ. ເມື່ອບັນດາຂົວເຫຼົ່ານີ້ສ້າງສຳເລັດ, ຈະເຮັດໃຫ້ການໄປມາຫາສູ່ລະຫວ່າງສອງຟາກຝັ່ງແມ່ນ້ຳຂອງສະດວກສະບາຍຍິ່ງຂຶ້ນ.